ເຮລໂລ ສະບາຍດີ ແຕ່ງໂຕງາມໆແບບນີ້ບໍ່ໄດ້ໄປໃສເດີ ລ່າສຸດໄປໄລເດີ. ມີຫຼາຍຄົນຢາກຮູ້ວ່າວັນຢຸດພອຍເຮັດອີ່ຫຍັງແດ່ ໄປໃສແດ່ ພອຍບໍ່ໄດ້ໄປໃສ ພອຍມາໄລເບິດມື້ເບິດເວັນ ແລະກະເຮັດວຽກ. ວຽກທີ່ພອຍເຮັດກະບໍ່ຫຼາຍ ກະລ້າງຫ້ອງນ້ຳມາເຍາະມາແຍະແຖວນີ້ລະ. ທີ່ແຕ່ງໂຕງາມໆ ບໍ່ໄດ້ແຕ່ງໂຕງາມໆໄປໃສເດີ ແຕ່ງໂຕງາມໆ ແລະກະນອນເວັນ. ເວລານີ້ເປັນເວລາທີ່ພອຍລົງໄລແລ້ວ ພອຍກະນອນພັກຜ່ອນ ເພາະຕອນແລງພອຍກະຕ້ອງໄປອຸ່ນແນວກິນໃຫ້ເຮຍກິນ. ແບບວັນອາທິດພອຍກະບໍ່ໄດ້ຢຸດ ບໍ່ໄດ້ນອນ ບໍ່ຫຼິ້ນໂທລະສັບຢູ່ຊື່ໆ ພອຍກະມີວຽກເຮັດຢູ່ໜ້ອຍໜຶ່ງ. ວັນອາທິດຂອງພອຍກະມີວຽກໃຫ້ເຮັດຢູ່ ແຕ່ບໍ່ຫຼາຍ. ແລະກະມີຫຼາຍຄົນສົງໄສວ່າວັນອາທິດຄືສະບາຍແທ້ ແຕ່ງໂຕງາມໆ ຊິໄປໃສ ໄປທ່ຽວໃສ ມັນບໍ່ແມ່ນເລີຍ ພອຍບໍ່ໄດ້ໄປໃສ ພອຍເຮັດວຽກຢູ່ຮ້ານ. ພຽງແຕ່ວຽກທີ່ພອຍເຮັດມັນບໍ່ຫຼາຍເທົ່ານັ້ນ ພອຍກະໄລ ພອຍກະນອນພັກຜ່ອນ. ບາງວັນອາທິດເຈ້ຂອງພອຍກະຊື້ກຸ້ງຊື້ໝຶກມາ ພອຍກະເຮັດກຸ້ງເຮັດໝຶກໃຫ້ມັນລຽບຮ້ອຍ ລ້າງອີ່ຫຍັງໃຫ້ມັນສະອາດ ແລະເຂົ້າຕູ້ໄວ້. ພອຍກະບໍ່ໄດ້ຢູ່ຊື່ໆເດີ ເຫັນວ່າພອຍຢຸດກະບໍ່ແມ່ນຄືທຸກຄົນຄິດເດ້ວ່າມາໄທສະບາຍແທ້ ແຕ່ງໂຕງາມໆ ໂອ້ຍ ມັນບໍ່ແມ່ນ ເພື່ອຊິໄດ້ເງິນກະເຈົ້າແຕ່ລະບາດແຕ່ລະພັນ ມັນບໍ່ແມ່ນເລື່ອງງ່າຍເດ້ ຕ້ອງແລກດ້ວຍເຫື່ອດ້ວຍນ້ຳຕາທຸກ ຢົດເລີຍ. ແລະກະມີຫຼາຍຄົນສົງໄສວ່າເຮັດສອງວຽກສອງງານຄືເຮັດໄດ້ ກະເຮັດໄດ້ ແຄ່ເວລາມັນບໍ່ຕົງກັນ ເຮັດໂຕໜຶ່ງແລ້ວ ແລ້ວກະໄປເຮັດໂຕໜຶ່ງ. ແລະກະມີຫຼາຍຄົນ